ທາຍສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ມື້ນີ້ກໍຢູ່ກັບບ່າວຫຼ້ານ້ອຍ. ມື້ນີ້ບ່າວຫຼ້ານ້ອຍຊິພາທຸກຄົນມາຣີວິວເບິ່ງຕູ້ເນາະ ທີ່ວ່າບ່າວຫຼ້ານ້ອຍຊື້ມາແຕ່ໄທນີ້. ອາດຊິບໍ່ແຈ້ງບໍ່ຊັດປານໃດ ເພາະວ່າບໍ່ໄດ້ຖືຂາຕັ້ງກ້ອງມາ. ນີ້ຕູ້ທີ່ບ່າວຫຼ້ານ້ອຍຊື້ມາ ເປັນຕູ້ 18 ນິ້ວ ຕູ້ 18 ນິ້ວ. ຕົວນີ້ສຽງກາງ 15 ນິ້ວ ເປື້ອນເບິດ ເອົາໄວ້ຝຶກຝົນ ບໍ່ໄດ້ລົງງານຈັກເທື່ອ. ມີແຕ່ໝູ່ເນາະ ຈັ່ງໃຊ້ໄວ້ຕະຫຼອດ ພໍໄດ້ເປີດໄດ້ລອງ. ອັນນີ້ມັນກໍເປີດບໍ່ໄດ້ ເພາະວ່າໃຊ້ໂທລະສັບເຄື່ອງດຽວ ກໍເລີຍເປີດບໍ່ໄດ້. ບໍ່ໄດ້ລົງງານ ປີນີ້ບຸນເດືອນ 11 ກໍບໍ່ໄດ້ລົງ ລົງແຕ່ປີກາຍ ກາຍລົງແຕ່ບຸນເດືອນ 3 ບຸນເດືອນ 11 ບຸນເດືອນ 3 ບຸນເດືອນ 5 ນີ້ບໍ່ໄດ້ລົງ. ໃນມຸມໄກກໍຊິປະມານນີ້ ເຮືອນຊານກໍຮົກ ອາດຊິສຽງດັງແດ່ ພໍລາວຈັກຕອກ ລາວຊານ ຊານຫຍັງ. ເບິ່ງທາງໃນກໍຊິປະມານນີ້ ເຄື່ອງປຸງມັນກໍຢູ່ໃນ ນີ້ຕູ້ຕັ້ງປະຢູ່ເນາະ ເຄື່ອງປຸງກໍຊິປະມານນີ້ເນາະ ມາຊິເປັນເຄື່ອງປຸງ ຕົວນີ້ແອມ ຕົວນີ້ພາວເວີ ຄັບເບສ ຄັບສຽງກາງຢູ່ລຸ່ມ ເຄື່ອງປຸງຊິຢູ່ໃນນີ້ແຫຼະ ໃສ່ກ່ອງແລັກໄວ້ ສາຍມັນອອກໄປ. ເປື້ອນແຫ້ງເລີຍ ຈັບໄວ້ ມີແຕ່ຝຸ່ນ. ຕູ້ຕົວນີ້ ບ່າວຫຼ້ານ້ອຍວ່າຊິເຮັດໃໝ່ອີກ ແຕ່ຍັງບໍ່ມີເງິນຊື້ໄມ້ ຊິຊື້ໄມ້ອັດມາ ແຕ່ບໍ່ຮູ້ວ່າແຜ່ນໜຶ່ງມັນຊິເທົ່າໃດ ວ່າຊິເຮັດໃໝ່ອີກ. ຕູ້ເບສ ຕົວນີ້ຕູ້ສຽງກາງວ່າຊິເຮັດໃໝ່. ຕູ້ເບສສີ່ໜ່ວຍ ພໍດີ ລວມເປັນສີ່ຄົນສີ່ ອັນນີ້ມາແຕ່ງເອົາ ແຕ່ກ່ອນມັນຢູ່ໃນ ນີ້ແຕ່ງໃໝ່. ສົກກະປົກແດ່ຈັກໜ້ອຍ ເຮືອນຊານກະຊິຮົກແດ່ ເພາະວ່າຄົນເຖົ້າເພິ່ນຈັກຕອກ ລາວຊານອັນນັ້ນຊານອັນນີ້ເນາະ. ວ່າຊິເປີດ ບໍ່ໄດ້ເປີດຊ້ຳ ເປີດພັງ. ເອົາ ວັນນີ້ກໍຊິຈົບຄລິບໄວ້ພຽງເທົ່ານີ້ ຫຼ້ານ້ອຍຊິກັບເມືອບ້ານ ເມືອລວມນຳໝູ່ອີກເນາະ.